ະບາຍດີທ່ານຜູ້ຊົມທີ່ເຄົາລົບເນາະ. ມື້ນີ້ກໍມາພົບກັບລຸງສີຕາເຮັງຄືເກົ່າພີ່ນ້ອງເອີຍ ໃນຊ່ອງດອກຈຳປາຂາວເນາະ. ມື້ນີ້ລຸງເຮັງກໍໄດ້ມາເຮັດວຽກເຮັດງານເນາະ ມາຫໍ່ເອົາດອກໝອກດອກໄມ້ແຖວນີ້ລະ. ບັດນີ້ຊິໃຫ້ພໍ່ແມ່ພີ່ນ້ອງ ຫຼືທ່ານຜູ້ຊົມເນາະ ໄປເບິ່ງເຂົາເຈົ້າເຮັດວຽກເຮັດງານການປູກດອກໄມ້ເລັກໆນ້ອຍໆເນາະ ວ່າມັນເປັນຈັ່ງໃດແບບໃດເນາະ ພີ່ນ້ອງເນາະ. ໄປຕິດຕາມນຳກັນເດີ ເບິ່ງນຳກັນເດີພີ່ນ້ອງເດີ ວ່າເຂົາເຈົ້າເຮັດແນວໃດເດີ. ເອົາ ໄປນຳກັນເລີຍ. Hong, Hong, what are you doing? Huh? I said the hook. I put the hook. Look, some people are looking for you in Vietnam. No. Yeah, say hi. Oh, you don't want to say hi. No straight. We try to not spend so much room. Yeah. Save the room. Yeah. Yeah. Because so much, so small color, uncle. So much to Small color, right? Yeah, just small, small. So we like a lot of room. So now we try to put it together. Okay. That's all. And wait, no. This one different. Yeah, that's the same color, that one, that's it. Yeah. And that one put there, put on the first one. That's good. And you put again. Why not? Oh, no. I love Australia, uncle. ເປັນຈັ່ງໃດຍາດຕິພີ່ນ້ອງ ໄດ້ເບິ່ງພວກເຂົາເຈົ້າເຮັດວຽກເຮັດງານແລ້ວເປັນຈັ່ງໃດເນາະ? ອັນນີ້ແມ່ນການທຳມາຫາກິນເດີພີ່ນ້ອງເອີຍ ຢູ່ປະເທດນອກພີ່ນ້ອງເອີຍ. ເປັນຈັ່ງໃດກໍຕາມເນາະ ສ່ວນຄລິບວິດີໂອຂອງລຸງສີຕາເຮັງກໍໄດ້ຈົບແຕ່ພຽງເທົ່ານີ້. ໃນໂອກາດໜ້າພົບກັນໃໝ່ເນາະ. ບາຍບາຍ.